ນີ້ທ່ານຜູ້ຊົມເນາະ ມາຮູ້ຈັກກັບວ່າວິຖີຂອງຊາວສວນເນາະ ເພິ່ນປູກມັນເດີ ປູກມັນສຳປະຫຼັງ. ອັນນີ້ມັນເປັນລຳ ເພິ່ນບັນຈຸໄວ້. ໄປແລ້ວເພິ່ນກໍບັ້ນ ລຳໜຶ່ງເພິ່ນກໍຊິບັ້ນເອົາແຕ່ສາມທ່ອນເນາະ ສາມທ່ອນຫຼືສີ່ທ່ອນ. ເພິ່ນກໍເອົານ້ຳຢາລົງນີ້ກໍປຶງໄວ້ ປະມານອັນນັ້ນນະ ຄັນວ່າເວລາຍາວເຮົາກໍປຶງໄວ້ຄືນໜຶ່ງກໍໄດ້. ເພິ່ນຕັ້ງກວ້າງເນາະ. ເພາະວ່າປຶງນີ້ນະ ມັນເປັນນ້ຳຢາ ໃຫ້ມັນດູດຊຶມເຂົ້າໄປນີ້ລະ ປວກມັນບໍ່ກັດບໍ່ຫຍັງເນາະ. ເຕີ ສວນເພິ່ນນີ້ກວ້າງຂວາງດີເນາະ. ສະອອນເພິ່ນດຸ ເພິ່ນສະອອນເພິ່ນດຸເພິ່ນໝັ່ນເດີ. ຕົກຍາມລະດູນັ້ນມາເພິ່ນກະນັ່ງເອົາເງິນແລ້ວນະ. ສະບາຍດີ ຈັ່ງແມ່ນຮອບເນາະແມ່ເນາະ. ຄັນບໍ່ເຮັດບໍ່ຢາກໄດ້ເງິນເນາະ. ນັ້ນແຫຼະຈັ່ງວ່າ. ສະບາຍດີ ສະບາຍດີ. ເຮັດສອງ ນີ້ແຫຼະ ເຮັດສອງຄົນນີ້ແຫຼະ ລູກກັບແມ່ບໍ່ນະ? ລູກກັບແມ່. ເອີຍ ພາດຽວເຮັດນີ້ແຫຼະ. ຂ້ອຍກໍປີກາຍນີ້ຂ້ອຍກໍປູກ ປູກສອງຄົນກັບເມຍ. ປາມາຄວັດ ເພາະວ່າ ລຳມັນນີ້ລຳມັນເຮົາເອງບໍ່ ຫຼືວ່າ ກິໂລໜຶ່ງລະ ກິໂລໜຶ່ງລະພໍດີຈຸດແຕ່ຄ່າເປົ່າ ເປົ່າກໍ ເປົ່າກໍເປົ່າໜ່ວຍໜຶ່ງ 2000 ໄດ້ສະເປົ່າຫວຽດນະ. ເຈົ້າທີສອງບໍ່ສວນນະ ຫຼືວ່າອັນດຽວ? ເຈົ້າທີສອງ. ເຈົ້າ ອັນເຈົ້າແຊ່ລະຈັກມື້ນີ້ຫານະ? ແຊ່ບໍ່ 20 ນາທີກໍເອົາຂຶ້ນປູກ. ບໍ່ແມ່ນບໍ່ ອັນນັ້ນ ອັນເປັນຄືນ. ບໍ່ ເອົາໄປເປັນຄືນກໍໄດ້ ເຮົາຢາກປູກໄວກໍເຮົາກໍປູກກໍໄດ້ 20 ນາທີກໍປູກໄດ້. ປະມານ ນ້ຳຢາເນາະ ນ້ຳຢາ. ຄັນຄັກແທ້ລະປະມານ 30 ເນາະ. ຄັກແທ້ລະປະມານ 30. ເພາະວ່າໃຫ້ມັນຊຶມ ເພື່ອມັນຊິຊຶມເຂົ້າໄປໃນພຸ້ນ. ຖ້າເຈົ້າເຄີຍປູກຄູ່ປີ ຄູ່ປີບໍ່ ຫຼືຫາກໍປູກ? ສອງສາມປີນີ້ແຫຼະ. ໂອ້ ສາມປີແລ້ວ. ນັ້ນລະ ຂ້ອຍເວົ້າມາເມື່ອກີ້ນີ້ວ່າ ຫຼັງຈາກເຮົາປູກແລ້ວລະ ມື້ໜຶ່ງສອງມື້ຝົນຕົກລະໂອເຄ. ຄັນຝົນບໍ່ຕົກລະ ບໍ່ຄືນ ມັນຕາຍ ມັນຕາຍ. ປີກາຍນີ້ໄດ້ແສນໜຶ່ງນະ. ໂດຍ ໂດຍ ໂດຍ. ຊື້ເປັນສອງລົດ ໂດຍ ໄຖພຸ້ນລະ ປີກາຍນີ້. ຂະນ້ອຍກໍປູກສອງສາມປີແລ້ວ ປີນີ້ຂະນ້ອຍບໍ່ປູກແລ້ວ ມັນຫຼຸບ. ເປົ່າກໍໜຶ່ງ 2000 ໄປຂາຍໄປໄດ້ 2200 ມັນແຫ້ງ. 2100 ແຫ້ງອີ່ຫຼີໄດ໋. ອັນນັ້ນລະ ນະ ບໍ່ໄດ້ຫຼຽວເຫັນທຶນເລີຍ ຂ້ອຍຫາ ຂ້ອຍກໍປູກຢູ່ຫາກໍ ມາເດ້ ດິນບໍ່ນັ້ນກໍຕີກັບ. ແມ່ນ ດິນຂ້ອຍລະຢູ່ໄກ ດິນຂ້ອຍຫາ. ໂອ້ ຜັກຄຳບຸນ ຜົງລັງມືພຸ້ນ ດິນໄດ້ດິນຢູ່ພຸ້ນ ຂ້ອຍຫາຈ້າງລົດອອກໄປ ໃຊ້ນ້ຳມັນລົດອອກໄປກໍເປັນແສນສອງແສນພຸ້ນ. ໄລ່ບໍ່ໄດ້ເຫັນເລີຍທຶນນະ. ລຸ່ມນ້ອຍນີ້ບໍ່? ເຈົ້າຢູ່ເທິງລຸ່ມນ້ອຍນີ້ບໍ່? ບໍ່ ຢູ່ນາບວບ. ແມ່ຢູ່ນາບວບນີ້. ແມ່ນ. ລຳ ນອນພີ້ບໍ່ແມ່ ຫຼືເມືອ? ເມືອ. ກໍບໍ່ໄກປານໃດເນາະແມ່ເນາະ. ເອົາ ເຮັດ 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 ດີກວ່າຢູ່ຊື່ໆ ເຮັດແລ້ວກໍເປັນເງິນເປັນຄຳ ລາງເທື່ອວ່າປີອັນນີ້ ລາງເທື່ອປີໜ້າ ສອງ ສີ່ພັນ ປີນີ້ລະ 2800 2500 ໂອ້ 2200. ດິນນີ້ລະ ດິນລະແມ່ຊື້ບໍ່ ຫຼືວ່າດິນຈັບຈອງເອົາແຕ່ກີ້? ດິນແຕ່ກີ້ພຸ້ນແຫຼະ ດິນແຕ່ພໍ່ແຕ່ແມ່. ໂອ້ ໂດຍ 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 ໂດຍ. ເຮັດມາ ເພິ່ນຖາງໃຫ້ແຕ່ກີ້. ໂດຍ. ຄຳແຕ່ກີ້ລະ ບ້ານອັນນີ້ມັນບໍ່ໄດ້ມີບ້ານ ເພິ່ນຫາກໍມາຕັ້ງວັງໜຶ່ງນີ້ເນາະ. ມາ ເຈົ້າມາແຕ່ພວກດອນຄັນຊາງເຄື່ອນມານີ້. ໂດຍ. ມັນຂຶ້ນກັບດິນບ້ານນາບວບເຮົາແຖວນີ້ເນາະ. ແມ່ນ. ໂດຍ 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 ໂດຍ. ໂອ້ ດີລະ ດີລະແມ່ເອີຍ ເຮັດໄປ. ລູກນີ້ກໍເຮັດ ເຄີຍເຮັດຢູ່ລະ. ເຮັດໄປໃນນີ້ລະ. ຈັກແນວເຮັດ. ໂດຍ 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 ໂດຍ. ໄປສຽງຕູ້ຕື່ມໆຢູ່ນະ. ນີ້ແຫຼະທ່ານຜູ້ຊົມເອີຍ ລຳມັນເພິ່ນ ແຕ່ວ່າໂຊກດີຢູ່ ເພິ່ນກະໄດ້ເອົາລຳມັນລຳເກົ່າເນາະ ເພິ່ນບໍ່ໄດ້ຊື້ ບໍ່ຮູ້ເພິ່ນຊື້ລະ. ອັນນີ້ເວົ້າໄປກ່ອນເຈົ້າຂອງເພິ່ນນັ້ນນະ ພີ່ ເຈົ້າຂອງເພິ່ນກໍຫາກໍມາກວດກາເບິ່ງນະ. ສະບາຍດີ. ຊິໄດ້ສວນເຈົ້າ. ໂຕນີ້ ມື້ນີ້ບໍ່ໄດ້ປູກບໍ່ມັນນະ? ຕັດລຳໄວ້ມື້ນີ້. ອັນເຮົາແຊ່ນ້ຳຢານີ້ລະຈັກຊົ່ວໂມງຈັ່ງເຮົາຈະເອົາຂຶ້ນ? 30 ນາທີ. 30 ນາທີເອົາຂຶ້ນມາໃສ່ເປົາໄວ້ເນາະ. ໂອ້ ໃຫ້ນ້ຳມັນສະເດັດແລ້ວຈັ່ງໄປປູກລະຫວາ? ບໍ່ ໝັກໄວ້ໃຫ້ມັນແຕກເນາະ. ໂດຍ. ໂອ້ ເຮົາແຊ່ນ້ຳຢານີ້ລະ ອັນເພື່ອບໍ່ໃຫ້ປວກອັນນັ້ນມັນບໍ່ ກັດມັນບໍ່? ແມ່ນ ໃຫ້ປວກກິນຮາກມັນ. ໂດຍ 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 ໂດຍ. ໃຄຢູ່ ເຈົ້າມັນໃກ້ ຢູ່ນາບວບນີ້ລະຫວາ? ແມ່ນ. ຂ້ອຍພັດຢູ່ພຸ້ນ ສວນຂ້ອຍຢູ່ຄຳບຸນ ຂາຍຫົວລາງມືພຸ້ນ. ຂ້ອຍບໍ່ປູກປີນີ້ນະ ຂ້ອຍເມື່ອຍ. ຂ້ອຍອ່ອນກຳລັງໃຈ ປູກພັດທຶນລົງບັກຫຼາຍໆ ມັນມາຂາຍ 2,200 ເປົາພັດ 2,000 ເປົາຫວຽດໃສ່ນະ ບໍ່ໄດ້ຮອດທຶນຂ້ອຍເລີຍ ປີນີ້ຂ້ອຍບໍ່ປູກ. ສວນເຈົ້າໝົດບໍ່ ສວນ? ບໍ່ ດິນເຂົາພໍລະເຮັດນຳເພິ່ນ. ນ້ອງເຈົ້າດຽວໝົດເນາະ ຢູ່ນີ້ເນາະ. ນີ້ແຫຼະທ່ານຜູ້ຊົມເອີຍ ສວນມັນສຳປະຫຼັງເບິ່ງເນາະ ຊາວສວນເຮົາ ອັນນີ້ລະເພິ່ນເວົ້າວ່າ ຊາວສວນເງິນລ້ານ ເຊື່ອພໍ່ບ້ານພໍ່ເລາະບໍ່? ຊາວສວນເງິນລ້ານ ບັດເພິ່ນ ຕອນເພິ່ນປູກນີ້ກະທຸກຢູ່ຫັ້ນລະ ບັດເພິ່ນກົ້ນລະເບິ່ງເອົາ. ບໍ່ໄດ້ເວົ້າລະລ້ານ ເປັນລາງຄົນກໍໄດ້ຮອດ 10 ລ້ານ 20 ລ້ານກໍມີ ສວນເພິ່ນກວ້າງ. ຢູ່ປະເທດລາວເຮົາລະ ມັນດິນກວ້າງຂວາງ ດິນບໍ່ອຶດບໍ່ຢາກ ດິນບໍ່ໄດ້ຄັບແຄບເດີ ຢູ່ເມືອງລາວເດີ ເພິ່ນກຳລັງພັດທະນາໃນໂຕເພິ່ນ. ເພິ່ນມີດິນມີດອນ ເພິ່ນກໍບໍ່ໄດ້ໄປທຳງານ. ລາງຄົນກໍບໍ່ມີດິນມີດອນ ບໍ່ມີບ່ອນປູກຝັງ ເພິ່ນກໍໄປຮັບຈ້າງຮັບບ້າຍຢູ່ບ້ານພີ່ເມືອງນ້ອງເນາະ. ອັນນີ້ເພິ່ນບໍ່ໄດ້ໄປ ເພິ່ນມີດິນມີດອນ ເງິນຄຳເພິ່ນກໍຫາເອົາແນວນີ້ແຫຼະນະ. ຕົກປີໜ້າມາເພິ່ນກໍຊ້ຳນັ່ງເອົາແລ້ວເງິນເພິ່ນ. ດີລະ ດີລະ ເຮົາເຮັດຫຍັງໄປກະເປັນຂອງໂຕເອງເຮົາເນາະ ເມື່ອຍເຮົາກະເຊົາ. ຈັກແຮງງານຈັກຄົນບັດລົງປູກນີ້ນະ? ສອງຜົວເມຍ. ສອງຜົວເມຍ. ກໍຄືກັນກັບອັນຂ້ອຍນີ້ລະ ຂ້ອຍກໍປີກາຍນີ້ຊິກໍສອງຜົວເມຍ. ຫາກໃຄຢູ່ ປູກມັນໄວ ມັນບໍ່ຊ້າຄືກົ້ນ. ແມ່ນ ຫຍ້າມັນບໍ່ຫຼາຍບໍ່ ຍາມຝົນມາ? ສີດນັ້ນແຫຼະ ສີດຢາຂ້າຫຍ້າ. ໃຊ້ຈັກຕັດແລ້ວເນາະ. ບໍ່ເລີຍ ຢາຂ້າຫຍ້າສີດແຕ່ມັນຍັງນ້ອຍ. ໂອ້ ເຮົາໃຊ້ຢາຂ້າຫຍ້າເອົາ. ໂອ້ ຈະ ຂ້ອຍຢາກ ຂ້ອຍຄິດຢາກຊື້ມາໃຊ້ເດ້ ເຂົາໂຄສະນາ ແລ້ວຂ້ອຍຢ້ານມັນຕາຍ ຂ້ອຍເລີຍບໍ່ໄດ້ສີດ. ອັນນີ້ເອົາຈັກຕັດເອົາ ຂ້ອຍຕັດແລ້ວບໍ່ພໍເທົ່າໃດ ບໍ່ຂຶ້ນອີກແລ້ວ. ໃສ່ຢາໃຫ້ແນ່. ຈ້າ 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 ບໍ່ຕາຍເນາະ ລຳມັນເນາະ. ອັນນີ້ເຮົາຈະໃຫ້ຖືກກົກມັນ. ເຂົາວ່າບໍ່ໃຫ້ມັນຖືກລຳ ບໍ່ໃຫ້ມັນຖືກໃບມັນລະບໍ່ຕາຍ ເຂົາວ່າ. ໂດຍ ໂດຍ. ຄັນແດດຫຼາຍແລ້ວມັນເຫຍົາແດດ. ໂດຍ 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 ໂດຍ. ຂອບຄຸນຂອບໃຈເດີ. ເຈົ້າ. ດີລະ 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 ດີໃຈນຳ. ເພງກໍບໍ່ໄດ້ໄປກັນ. ປິດຄລິບ. ໄປຖ່າຍກະວ່າມັນໄດ້ພໍແລ້ວກໍປິດຕາມທາງນັ້ນກໍໄດ້ນະ. ປິດຄລິບ. ສຸກສະບາຍດີ ພີ່ໆນ້ອງໆ ເພື່ອນມິດສະຫາຍເນາະ ພາຍໃນ ຫຼື ຕ່າງປະເທດ. ການຖ່າຍທຳພາບບັນຍາກາດທີ່ວ່າຊາວສວນມັນນີ້ກະຊິພໍປະມານນັ້ນລະເນາະ. ເອົາ ຂໍອະນຸຍາດນຳບັນດາທ່ານເນາະ ຂໍຈົບຄລິບໄວ້ພຽງສ່ຳນີ້. ສະບາຍດີ ສະຫວັດດີຄັບ.